ພະບາງງາມແທ້ໂອ ໃນຕອນທີ 2 ນີ້ ມາລຸຍເລາະຊິມຂະໜົມອັນຫອມຫວານທີ່ຂຶ້ນຊື່ວ່າເປັນຂະໜົມພື້ນເມືອງຂອງຊາວນະຄອນຫຼວງພະບາງ ແລະ ໄປຮຽນຮູ້ວິທີການເຮັດຂະໜົມກັບຕຸລີ ພ້ອມແຂກຮັບເຊີນທີ່ສຸດພິເສດໃນຕອນນີ້ ມິລາ ດວງມີໄຊ ນາງສັງຂານປະຈຳປີ 2019 ນັ້ນເອງ. ຂໍຊິມໄດ້ບໍ່ ປ້າມອນ? ໃຫ້ເຂົາເທື່ອ. ໄດ້ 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 ຊິມໄດ້ ຊິມໄດ້ ຊິມໄດ້ເລີຍວ່າ. ທ່ານສາມາດຕິດຕາມຮັບຊົມໄດ້ທີ່ເຟສບຸກ ແລະ ຢູທູບ ຫຼວງພະບາງງາມແທ້ໂອ ແລ້ວພົບກັນເດີ້.